ວິທີປ່ຽນລະຫັດຜ່ານເຟສບຸກ ໃນກໍລະນີທີ່ວ່າເຮົາລືມລະຫັດຜ່ານທີ່ວ່າເຮົາຕັ້ງໄວ້ເນາະ ມີວິທີ. ກ່ອນອື່ນເນາະ ເຮົາຕ້ອງກົດເຂົ້າໄປແອັບເຟສບຸກ. ຫຼັງຈາກນັ້ນເຮົາມາເລືອກຢູ່ສາມຂີດ. ຕໍ່ມາໃຫ້ເລືອກຢູ່ປຸ່ມຕັ້ງຄ່າຢູ່ເບື້ອງເທິງ. ກົດເຂົ້າແລ້ວຈະໂຊມາໜ້ານີ້ ເຮົາມາເລືອກຢູ່ລະຫັດຜ່ານ ແລະ ການຮັກສາຄວາມປອດໄພ. ຕໍ່ມາໃຫ້ເຮົາມາເລືອກຢູ່ຕົວນີ້ເນາະ ລະຫັດຜ່ານ ແລະ ການຮັກສາຄວາມປອດໄພ. ໃຫ້ເຮົາເລືອກປ່ຽນລະຫັດຜ່ານ ເລືອກບັນຊີເຟສບຸກຂອງເຮົາ ກົດເລືອກ. ຫຼັງຈາກນັ້ນຈະໂຊມາໜ້ານີ້ ເຫັນບໍ່ເນາະ ເຂົາໃຫ້ເຮົາປ້ອນລະຫັດຜ່ານປັດຈຸບັນ ແລ້ວກໍລະຫັດຜ່ານໃໝ່. ຄືໃນກໍລະນີນີ້ເນາະ ແມ່ນເຮົາລືມລະຫັດຜ່ານ ໃຫ້ເຮົາມາເລືອກຢູ່ຕົວລຸ່ມ. ໂອເຄ ລືມລະຫັດຜ່ານ. ຫຼັງຈາກນັ້ນມັນຈະໂຊມາໜ້າຕ່າງນີ້ເນາະ ໃຫ້ເຮົາເລືອກໃນການຮັບເອົາລະຫັດຜ່ານຈາກເຟສບຸກເນາະ ວ່າເຮົາຈະເລືອກຮັບເອົາທາງໃດ. ຄືມັນມີທັງອີເມວ ແລະ ເບີໂທເນາະ. ຖ້າວ່າເຮົາເລືອກເບີໂທ ເຮົາຕ້ອງເລືອກເບີໂທທີ່ວ່າເຮົາໃຊ້ຢູ່ປັດຈຸບັນເນາະ ເພື່ອວ່າເຂົາຈະສົ່ງລະຫັດຜ່ານມາໃຫ້ເຮົາເນາະ. ຄືຂອງຂ້າພະເຈົ້າຈະເລືອກເອົາທາງເບີໂທເນາະ ກໍຄືເອົາໂຕນີ້ເນາະ ກົດດຳເນີນການຕໍ່ ເລືອກແລ້ວ. ແລ້ວໃຫ້ເຮົາມາປ້ອນໂຕພາສາເນາະ ປ້ອນຕາມນີ້ເລີຍ. ປ້ອນແລ້ວໃຫ້ກົດດຳເນີນການຕໍ່. ຫຼັງຈາກນັ້ນໃຫ້ເຮົາລໍຖ້າເພື່ອຮັບເອົາລະຫັດທີ່ທາງເຟສບຸກສົ່ງມາ. ໂອເຄ ມາແລ້ວເນາະ ເຫັນບໍ່ ຫົກຕົວເລກ. ເມື່ອເຮົາປ້ອນໃສ່ນີ້ເລີຍ ປ້ອນແລ້ວເຮົາກົດດຳເນີນການຕໍ່ ແລ້ວກໍຈະໂຊມາໜ້ານີ້ເນາະ. ເຮົາສາມາດສ້າງລະຫັດຜ່ານໃໝ່ໄດ້ຕາມທີ່ເຮົາຕ້ອງການໄດ້ເລີຍເນາະ ແຕ່ວ່າເຮົາຕ້ອງເຮັດຕາມທີ່ເຂົາກຳນົດໄວ້ເນາະ ຢູ່ເບື້ອງເທິງເນາະ. ເມື່ອເຮົາສ້າງແລ້ວ ເຮົາສາມາດກົດຖັດໄປ ແລ້ວກະແມ່ນສຳເລັດເລີຍເນາະ. ຄືໂຕຢູ່ ໂຕນີ້ເນາະ ໂຕວ່າເຂົາວ່ານຳອອກຈາກບັນຊີ ຖ້າວ່າເຮົາຕ້ອງການອອກຈາກບັນຊີທຸກລະບົບເນາະ ໃຫ້ເຮົາກົດຕິກໃສ່. ແຕ່ວ່າໃນກໍລະນີນີ້ເນາະ ຂ້າພະເຈົ້າຕ້ອງການປ່ຽນພຽງລະຫັດຜ່ານເນາະ ຈະບໍ່ກົດເນາະ ໃຫ້ເຮົາກົດ ຈະບໍ່ກົດໝາຍຕິກໃສ່ໂຕວ່ານຳອອກເນາະ ເຮົາກົດຖັດໄປໄດ້ເລີຍ. ພຽງເທົ່ານີ້ກະສຳເລັດແລ້ວເນາະ ສຳລັບການປ່ຽນລະຫັດຜ່ານໃນເຟສບຸກເນາະ. ໂອເຄ.